Tout à l'heure, j'ai dit pas tout à l'heure parce que tout à l'heure, je t'ai griffé. Après, je t'ai poussé avec le pied. Après, je t'ai tombé dans les stades. J'ai quelqu'un C'est pas grave. Regarde là-bas, je te donne le papier toilette. Après, Oui. Et maintenant, parce que t'as pas fait bêtise. C'est que t'as fait ça, maman. T'es que ni bobok, maman. Que ni dit rien quand on dit ça fait bêtise, c'est pour ça que ni ensemble. C'est pas bien. Alors, silence là. T'as dit ça, c'est pas bien de faire une bêtise. Bah, alors, si t'es pas mon frère, si tu vas, va-t'en. ເດັກນິໄສບໍ່ດີເປັນແບບນີ້ແຫຼະ. 1 ຊົ່ວໂມງອະ 1 heure, bouge pas. 1 heure. Après, t'as dit, on fait du calme. ເອີຍ ມັນນັ້ນລະກະດີກັນ. Moi, je veux pas du calme. ບໍ່ຢາກດີກັນກໍບໍ່ຕ້ອງດີ. ສະບາຍດີທຸກຄົນ ມາມື້ນີ້ມາກິນມ້ຽງນຳສາວຕິກ. ອັນນີ້ເປັນໃບໝ່ອນທຸກຄົນ. ມື້ນີ້ສາວຕິກມີທຸກຢ່າງອັນທີ່ອັນເຮັດຄືຕອນຍັງເປັນເດັກນ້ອຍ ເປັນອາຫານທີ່ມັກທີ່ສຸດເນາະ. ເປັນ ບໍ່ຊ່າງຊິວ່າ ໃບໝ່ອນກິນກັບຂີງ ກັບແຈ່ວຂີງ ແຈ່ວໝາກອັນ ອີຫຍັງ ແຈ່ວຂີງກັບອັນ ໂອ້ຍ ພໍລະ. ອັນນີ້ຊິເຮັດຊຸບ ເຮັດຊຸບກິນແຊບໆ ແຊບ ໃບໝ່ອນນີ້ ຫອມ. ນີ້ ຕຳແຈ່ວຂີງ ແຈ່ວຂີງກັບໝາກງາຂາວ ແຕ່ສາວຕິກໃສ່ໝາກເຜັດ ເພາະວ່າມັກກິນເຜັດ. ໄປກິນ. ຕອນນີ້ເປັນເວລາ 11 ໂມງຫຍັງ ແຕ່ບໍ່ເປັນຫຍັງ ກິນ ເປັນອັນກູເຕ້ບໍ ບໍ່ແມ່ນເຂົ້າເດ້. ສະບາຍດີທຸກຄົນ. ໄປ ມື້ນີ້ສາວຕິກມີນັດກັບໜ່ວຍງານຄົນວ່າງງານ ຢູ່ໃກ້ໆບ້ານນີ້ແຫຼະ. ສາວຕິກຊິຍ່າງໄປ. ປົກກະຕິຜົວຕ້ອງໄປນຳ ແຕ່ວ່າລາວມີຫຼາຍຢ່າງເຮັດ ມີອີ່ຫຍັງຕ້ອງເຮັດວ່າຊັ້ນ. ສາວຕິກກໍເລີຍໄດ້ໄປຄົນດຽວ. ໄປ ຕອນນີ້ 1 ໂມງ ໂອ້ ບໍ່ແມ່ນ ຕອນນີ້ 9 ໂມງເຄິ່ງ 9 ໂມງເຄິ່ງ ສາວຕິກມີນັດ 9 ໂມງ 45 ແຕ່ຍ່າງໄປນີ້ບໍ່ຮອດ 10 ນາທີດອກ ປະມານ 6-7 ນາທີ. ແຕ່ວ່າສາວຕິກຊິຍ່າງເຮັດວິດີໂອໄປຊີ້ ກໍເລີຍແບບເຮັດເພີນໆໄປ. ໄປທາງໃດ? ໄປທາງນີ້ດີກວ່າ. ທາງນີ້ມັນບໍ່ມີຄົນ ທາງນັ້ນມັນມີຄົນອາຍຸອາຍະ. ຕອນທີ່ສາວຕິກເຮັດວຽກຢູ່ແມັກໂດ ມັກຍ່າງໄປທາງນີ້ ເພາະວ່າລັດຊື່ແລ້ວນີ້ ຂີ່ລົດຖີບກໍ 3 ນາທີຈັ່ງຊີ້ນະ. ແຕ່ວ່າທາງນີ້ມັນມີບ່ອນລູກຊາຍສາວຕິກມັກໄປເບິ່ງຫຍັງວະ ເບິ່ງຫຼາ ເບິ່ງໝາຊີ້ນະ. ບໍ່ມີໃຜຢູ່ຍ່າງຕາມທາງ ເຫັນບໍ່? ເຮັດຄລິບວິດີໂອສະບາຍ ເພາະວ່າບໍ່ມີຄົນ. ຜົວສາວຕິກວ່າຊິໄປຈອຍສາວຕິກຢູ່ພຸ້ນວ່າຊັ້ນ. ກໍຄືສາວຕິກມີນັດ 9 ໂມງ 45 ຫາ 11 ໂມງ 15 ແມ່ນບໍ່? ປະມານ 1 ຊົ່ວໂມງເຄິ່ງ 1 ຊົ່ວໂມງ 1 ຊົ່ວໂມງເຄິ່ງ ແບບເພາະວ່າຕ້ອງເວົ້າຫຼາຍຢ່າງວ່າຊັ້ນ. ເຂົາເຈົ້າເວົ້າອີ່ຫຍັງວະ entretien ບໍ່ຮູ້ຄືກັນ. ເປັນນັດທີ່ເບິ່ງໜ້າ ນັດຕົວຕົນ ນັດຕົວຕົນ. ເຂົາເຈົ້າຖາມສາວຕິກວ່າ ໂອເຄ ຊິເອົາໂທລະສັບບໍ່? ສາວຕິກວ່າ ບໍ່ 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 ເຮັດໜ້າດີກວ່າ. ສາວຕິກກໍຂຽນຢູ່ໃນອີເມວວ່າ ໂອເຄ ຕ້ອງໃຫ້ຜົວໄປນຳ ຜົວຊິໄປນຳ ເພາະວ່າໄປເປັນຄົນແປພາສາ ເພາະວ່າສາວຕິກເປັນ étranger ກໍຄືວ່າເປັນຄົນຕ່າງປະເທດ. ນັ້ນແຫຼະ ໄປ ສາວຕິກ ມື້ນີ້ສາວຕິກຊິຖາມ ເພາະວ່າສາວຕິກຢາກເຮັດຫຼາຍ formation ລະທຸກຄົນ. ຢາກເຮັດຫຍັງ ເຮັດອັນໃດໜຶ່ງວ່າຊັ້ນ ເພາະວ່າຢູ່ແຕ່ບ້ານມັນເປັນ dépressif ອະ. ໄປ ເອົາໂທລະສັບໄວ້ກ່ອນເດີ ເພາະມັນເປັນທາງອັນນັ້ນລະ. ສາວຕິກຍ່າງນຳກົ້ນຄົນແກ່ໜຶ່ງຢູ່ນີ້ນະ ເລີຍວ່າ ໂອເຄ ໄປ ຊິອັບເດດໃຫ້ທຸກຄົນຟັງວ່າເປັນຈັ່ງໃດທຸກຄົນ. ສະພາບແລ້ວລະທຸກຄົນ ສາວຕິກມີນັດແລ້ວ ຄືເບິ່ງຕອນນີ້ຈັກໂມງ 10 ໂມງ 50 ໂອ້ ປະມານຈັກນາທີລົມກັນ 45 ນາທີ. ກໍສະຫຼຸບແລ້ວກໍບໍ່ມີຫຍັງທຸກຄົນ ແບບສາວຕິກແລ້ວມັນເປັນແບບ ສະພາບຂອງສາວຕິກຕອນນີ້ມັນຍາກໜ້ອຍໜຶ່ງ. ກໍຄືສະຫຼຸບແລ້ວສາວຕິກຖາມວ່າ ຖ້າຊິຮຽນພາສາຝຣັ່ງເສດໃຫ້ມັນຮອດ B1 ກັບ B2 ຊີ້ແນ. ສາວຕິກຢາກຮຽນ ເພາະວ່າມັນຮອດ B1 B2 ກໍຄືສະຫຼຸບແລ້ວບໍ່ມີບ່ອນວ່າງ ຕ້ອງໄດ້ຖ້າຕໍ່ໄປ. ເພາະວ່າສາວຕິກບໍ່ສາມາດໄປຮຽນວິຊາຊີບເນຍ ຕ້ອງແບບ ຕ້ອງໄປລົມຜູ້ຊ່ຽວຊານກ່ອນ ຕ້ອງໄປຖາມ ເພາະວ່າວຽກສາວຕິກລະບໍ່ສາມາດເຮັດໄດ້ນະ ຊີ້ນະ. ເພາະວ່າສາວຕິກເປັນຄົນເບື້ອງຂວາ ລະເຈັບມືຂວາຊີ້ ມັນກໍເລີຍຫຍຸ້ງຍາກໜ້ອຍໜຶ່ງ. ແຕ່ລະວ່າບໍ່ເປັນຫຍັງ ບໍ່ແມ່ນອັນ ບໍ່ແມ່ນອີ່ຫຍັງວະ ບໍ່ແມ່ນອັນສຸກເສີນສຳລັບສາວຕິກ ເພາະວ່າເຄສຂອງສາວຕິກລະ ສາວຕິກອັນອີ່ຫຍັງວະ ສາວຕິກອອກວຽກ ເສຍວຽກ ເພາະວ່າອັນ ມີບັນຫາມືຊີ້ນີ້ ກໍເລີຍແບບ ເຂົາຊິບໍ່ກວນວ່າຊັ້ນຊະ. ໄປ ຍ່າງກັບບ້ານ. ເຫັນບໍ່ທຸກຄົນ ບ່ອນນີ້ເປັນບ່ອນເກົ່າ ຕອນທີ່ສາວຕິກຍ່າງຕະຫຼອດລະ ຕອນເຮັດວຽກຢູ່ແມັກໂດ. ຖ້າຕໍ່ໄປ ຖ້າຕໍ່ໄປ ຊີວິດຢູ່ຝຣັ່ງເສດ. ເຫັນບໍ່ ຕອນເຮັດວຽກຢູ່ແມັກໂດລະຍ່າງມານີ້ຕະຫຼອດເນາະ ມື້ລະສອງຖ້ຽວ ສອງຖ້ຽວ ກໍເລີຍຮູ້ສຶກແບບຄຸ້ນເຄີຍເຫຼືອເກີນ. ແປກຂະໜາດ ເວລາກັບມາລະປະມານ 2 ນາທີຮອດເຮືອນລະ. ແຕ່ເວລາໄປ ສາວຕິກອ້ອມໄປທາງຫຼັງ ເວລາໄປ ກັນຍ່າງຊ້າເດ້ ເວລາກັບລະກໍເລີຍ ຫັ້ນແຫຼະທຸກຄົນ ຖ້າຕໍ່ໄປ. ແຕ່ສາວຕິກກໍຊິຮຽນ ຊິຊອກເອງແດ່ຊີ້ນະ ຊິຊອກເອງແດ່. ແຕ່ບັນຫາກໍຄືຊອກເອງ ໂອເຄ ມັນມີຫຼາຍຢູ່ບ່ອນຮຽນພາສາຝຣັ່ງເສດ ແຕ່ວ່າເຮົາຕ້ອງໄດ້ຈ່າຍຊີ້ນະ. ບັນຫາກໍຄືເຮົາບໍ່ຢາກຈ່າຍ ເພາະວ່າສາວຕິກມີເງິນອັນ ທຸກຄົນຮູ້ບໍ່ ຢູ່ຝຣັ່ງເສດລະ ທຸກຄົນທີ່ເຮັດວຽກລະ ທຸກຄົນທີ່ເຮັດວຽກລະ ແບບທຸກໆປີລະ ຫົວໜ້າ ມັນຊິມີເງິນອັນຢູ່ໃນອັນ ສຳລັບອັນເຮັດອັນ formation ຫົວໜ້າເຮົາເປັນຄົນຈ່າຍ. ຫັ້ນແຫຼະ ສາວຕິກມີປະມານ 1000 ປາຍ ຕົວນີ້ຫັ້ນແຫຼະ ສາວຕິກຢາກໃຊ້ເງິນຕົວນີ້ໄປຈ່າຍ ສາວຕິກບໍ່ຢາກຈົກກະເປົາຕົວເອງຈ່າຍຊີ້ນະ ເຮົາບໍ່ມີເງິນໃຊ້ຈ່າຍເນາະ. ໂອ້ຍ ອາກາດດີໆ ມື້ນີ້ທຸກຄົນ ແບບນີ້ແຫຼະ ແບບ ສອງສິບອອກ ກໍດີຫັ້ນແຫຼະ ບໍ່ມີໃຜຢູ່ລົດ ບໍ່ມີໃຜຢູ່ທາງລົດ ດີເກືອບໜາວ. ເຄວິນເພິ່ນວ່າກັບບ້ານໄປມ້ຽນອັນ ມ້ຽນເຮືອນຫັ້ນແຫຼະ ອັນ ໄດ້ອັນ 45 ນາທີລົມກະດີ ລາວໃຈດີທຸກຄົນ. ສາວຕິກທຳອິດງໍ ຢ້ານຊິເຈີຄົນແບບອັນ ຢ້ານຊິເຈີຄົນແບບວ່ານິໄສບໍ່ດີ ແຕ່ວ່າມື້ນີ້ລາວຫາແຕ່ອັນນີ້ສາວຕິກມາ ຫາອັນ ບໍ່ແມ່ນຫຍັງ ເປັນອີ່ຫຍັງທີ່ລາວຕ້ອງແນະນຳລະ ເພາະວ່າອັນ ສະຖານະການສາວຕິກຕອນນີ້ມັນເຈັບມືຂວາຊີ້ແນະ ກໍຕ້ອງແນະນຳແບບ ຕ້ອງເຮັດບັດເຮັດບາຍ ບາງທີຕ້ອງມີໜ່ວຍງານຊ່ວຍເຫຼືອອັນນີ້ ແຕ່ສາວຕິກວ່າບໍ່ ສາວຕິກວ່າ ສາວຕິກບໍ່ຢາກໄດ້ຊ່ວຍເຫຼືອຫຍັງ ສາວຕິກຢາກຮຽນພາສາຝຣັ່ງເສດ ຍັງບໍ່ໄດ້ຫຍັງກໍຢາກຮຽນພາສາຝຣັ່ງເສດຊີ້ນະ. ແຕ່ຖ້າທຳອິດລະ ທຳອິດສາວຕິກວ່າອັນ ຊິໄປຮຽນຫຍັງ petits enfants ລະ ທຸກຄົນ petits enfants ກໍເປັນແບບຄູອະນຸບານ ເປັນພີ່ລ້ຽງເດັກຊີ້ນະ ລະອັນ ໃນໝໍອັນ ໃນໝໍວິຊາຊີບ médecin du travail ບອກສາວຕິກວ່າ ວຽກນີ້ລະວັງ ວຽກນີ້ມັນຕ້ອງໄດ້ອຸ້ມເດັກ ຈັ່ງຊັ້ນຈັ່ງຊີ້ແນ ລະກະແບບສາວຕິກລະ ຕ້ອງມັນບໍ່ໃຫ້ເກີນ 5 ກິໂລຊີ້ນະ ມັນກໍເລີຍແບບຫຍຸ້ງຍາກໜ້ອຍໜຶ່ງ ກໍຄືເຄສຂອງສາວຕິກຫຍຸ້ງຍາກເຫຼືອເກີນ. ລາວວ່າ ໂອ້ ເລື່ອງວຽກລະບໍ່ເປັນຫຍັງ ເລື່ອງວຽກລະບໍ່ເປັນ ບໍ່ໄດ້ແມ່ນອີ່ຫຍັງທີ່ nécessaire ກໍຄືວ່າ ໂອເຄ ຕອນນີ້ກໍມີແຕ່ຕ້ອງເຮັດແບບຮັກສາຕົວເອງໃຫ້ມັນໄດ້ກ່ອນ ວ່າຊັ້ນຊະ. ລາວບອກສາວຕິກອັນ ຕ້ອງສົ່ງ ຖ້າສາວຕິກຢາກເຮັດ ເພາະວ່າກ່ອນສາວຕິກກັບສາວຕິກເວົ້າວ່າ ໂອເຄ ອັນ ຕອນນີ້ກໍມີແຕ່ຖ້າ ລາວວ່າ ໂອເຄ ລາວວ່າ ເຈົ້າສາມາດສົ່ງອີເມວໃຫ້ຂ້ອຍທຸກໆເດືອນໄດ້ ຖາມຫາຂ້ອຍ ເພາະວ່າຂ້ອຍຊິເບິ່ງໃຫ້ເຈົ້າຊີ້ແນ ກໍຄືວ່າມີໃຈດີ ໃຈດີ ສາວຕິກແຮັບປີ ໃຈດີ ແບບນີ້ລະ ຢູ່ຕາມທີ່ເຮົາຢ້ານ ແບບຢ້ານເຈີຄົນທີ່ແບບ ອັນ ບໍ່ມັກຄົນເອເຊຍຊີ້ນະ ກໍຢ້ານເຂົາປະຊົດ ແຕ່ອັນນີ້ໃຈດີ ເປັນຄົນແບບຄົນທີ່ມີອາຍຸເດ້ ລາວຖາມອາຍຸສາວຕິກ ອາຍຸເທົ່າໃດອີກແລ້ວທຸກຄົນ ໂອ້ຍ ບໍ່ແມ່ນຍ້ອງຕົວເອງ ລາວເວົ້າສາວຕິກ ຮະ 30 ສາວຕິກວ່າ ໂດຍ ແມ່ນແລ້ວ 30 ລາວວ່າ ສາວຕິກວ່າ ສາວຕິກມີລູກສອງຄົນ ຮະ ລູກສອງຄົນ ສາວຕິກວ່າ pourquoi ລາວວ່າ parce que ລາວວ່າ ເພາະວ່າເຈົ້າຜູ້ນ້ອຍໆ ຜູ້ນ້ອຍໆ ລາວກໍຖາມທຸກຢ່າງ ກໍເປັນ ຄືຊິວ່າປະຫວັດແລະ ຕັ້ງແຕ່ມາຢູ່ຝຣັ່ງເສດ ລາວຖາມຕັ້ງຢູ່ລາວເຮັດວຽກຫຍັງແດ່ ຮຽນຈົບຫຍັງ ສາວຕິກກໍບອກຮຽນຈົບ high school high school ຢູ່ຝຣັ່ງເສດເປັນ bac ທຸກຄົນ ຮຽນຈົບ bac ສາວຕິກຄິດວ່າເປັນ collège ບໍ່ແມ່ນ ເປັນ bac ໄປຮອດບ້ານແລ້ວເດນີ້ ໃສ່ເສື້ອ ມື້ນີ້ສາວຕິກໃສ່ເສື້ອ ສະບາຍດີ ອັນ ສະບາຍດີປີໃໝ່ ສະບາຍດີປີໃໝ່. ເສື້ອເປັນເຄວິນລະເພິ່ນຊື້ສອງຄູ່ ສີຂາວຫັ້ນເຄວິນໃສ່ກັບລູກຊາຍ ແລ້ວສີອັນຊົມພູລະສະຕິກໃສ່ກັບລູກສາວ ຊື້ເສື້ອຄືກັນໃສ່. ໄປ ຮອດບ້ານລະ.